ມື້ນີ້ຂ້າພະເຈົ້າ ສີນຳພາເນາະ ຫຼືວ່າມີຈຸດປະສົງເນາະ ຢາກແນະນຳເນາະ ຢາກແນະນຳວິທີການຫາຄ່າຂອງຕຳລາແບບໝູ່ມິຕິ ໂດຍການໃຊ້ມືເຮົາເອງເນາະ. ເຊິ່ງວ່າຈະເປັນແນວໃດນັ້ນ ແມ່ນເຮົາມາຕິດຕາມໄປນຳກັນເນາະ. ສຳລັບວິທີການຫາຄ່າຂອງຕຳລາແບບໝູ່ມິຕິໂດຍການໃຊ້ມືນີ້ເນາະ ກະມີຄວາມສຳຄັນຫຼາຍເນາະ. ເຮົາມາຕິດຕາມກັນເນາະ. ອັນນີ້ເປັນຮູບພາບຈຳລອງທີ່ຂ້າພະເຈົ້າໄດ້ແຕ່ງມາໃຫ້ເຫັນຢ່າງປະຈັກຕາເນາະ. ອັນນີ້ເປັນຮູບມືຂອງເຮົາເນາະ ເຊິ່ງວ່າຂ້າພະເຈົ້າຈະກຳນົດເປັນລຳດັບເນາະ ຕາມລຳດັບເນາະ. ຄືນິ້ວໂປ້ງແມ່ນເລີ່ມຈາກ 0 ເນາະ ຫານິ້ວກ້ອຍແມ່ນ 4 ເນາະ 0 1 2 3 4 ແລ້ວກຳນົດແຕ່ລະນິ້ວດ້ວຍມຸມເນາະ ຕາມອົງສາ ກໍຄືນິ້ວໂປ້ງແມ່ນມຸມ 0 ອົງສາ ແລ້ວກະນິ້ວຊີ້ແມ່ນມຸມ 30 ອົງສາ, ນິ້ວກາງແມ່ນມຸມ 45 ອົງສາ ແລ້ວກະນິ້ວນາງແມ່ນມຸມ 60 ອົງສາ ແລ້ວກະນິ້ວກ້ອຍແມ່ນມຸມ 90 ອົງສາ. ເຊິ່ງວ່າແຕ່ລະນິ້ວເນາະ ແຕ່ລະນິ້ວນັ້ນມັນຈະຕິດຫາກັນ 2 ຢູ່ເນາະ ເພື່ອນໆເນາະ. ແລ້ວທາງລຸ່ມມັນຈະຕ້ອງສ່ວນໃຫ້ 2 ສະເໝີ. ກຳນົດ ບາດນີ້ຂ້າພະເຈົ້າກຳນົດຟາກຊ້າຍເນາະ ຟາກນີ້ນັ້ນເປັນຕຳລາຊິນເນາະ ຕຳລາຂອງຊິນ ແລ້ວກຳນົດຟາກຂວາຟາກນີ້ເປັນຕຳລາໂກຊິນ ຫຼືວ່າໂກສນັ້ນເອງນະ. ແລ້ວເພື່ອຄວາມເຂົ້າໃຈລະອຽດເນາະ ເຮົາຈະມາເຂົ້າສູ່ຕົວຢ່າງເນາະ ການແກ້ເນາະ. ຕົວຢ່າງເພິ່ນວ່າ ຈົ່ງຊອກຫາຄ່າຂອງຕຳລານີ້ເນາະ ຊິນ 30 ອົງສາ ໂກສ 30 ອົງສາເທົ່າກັບເທົ່າໃດ? ຊິນ 45 ອົງສາເທົ່າກັບເທົ່າໃດ? ແລ້ວກະໂກສ 45 ອົງສາເທົ່າກັບເທົ່າໃດນະ? ບາດນີ້ຂ້າພະເຈົ້າຊິມາສາທິດຕົວຈິງເລີຍເນາະ ໂດຍການໃຊ້ມືນະ. ເຮົາມາຕິດຕາມນຳກັນເນາະ. ຄືບົດໂຈດເພິ່ນບອກວ່າ ຊິນ 30 ອົງສາມີຄ່າເທົ່າກັບເທົ່າໃດເນາະ. ບາດນີ້ເອົາມືຍົກຂຶ້ນມານະ ເຮົາກຳນົດ ຄືນິ້ວໂປ້ງແມ່ນ 0 ອົງສາເນາະ, ນິ້ວຊີ້ແມ່ນມຸມ 30 ອົງສາ ແລ້ວກະນິ້ວກາງແມ່ນມຸມ 45 ອົງສາ, ນິ້ວນາງເປັນມຸມ 60 ອົງສາ ແລ້ວກະນິ້ວກ້ອຍເປັນມຸມ 90 ອົງສາເນາະ. ບາດນີ້ເຮົາຕ້ອງການຈະຊອກຫາຊິນຂອງມຸມ 30 ອົງສາເນາະ, ແມ່ນເຮົາກໍຫັກນິ້ວຂອງມຸມ 30 ອົງສານີ້ລົງມາເນາະ, ກໍຄືນິ້ວຊີ້ນັ້ນເອງເນາະ. ແລ້ວສັງເກດຟາກຊ້າຍມືເຮົາ ມັນຈະເຫຼືອແຕ່ນິ້ວດຽວແມ່ນບໍ່? ແຕ່ວ່າທາງເທິງມັນຕິດຫາກັນ 2 ຢູ່ ແລ້ວຕົວລຸ່ມມັນສ່ວນໃຫ້ 2 ເພາະສະນັ້ນ ເຮົາຈະມາຂຽນໃສ່ເລີຍນະ ພາກທີສອງຂອງ ຂໍອະໄພນະ ອັນນີ້ເປັນພາກທີສອງຂອງໜຶ່ງເນາະ ທາງລຸ່ມແມ່ນສ່ວນໃຫ້ 2 ບາດນີ້ພາກທີສອງຂອງໜຶ່ງແມ່ນບໍ່? ພາກທີສອງຂອງໜຶ່ງ ບາດນີ້ນະ ພາກທີສອງຂອງໜຶ່ງນີ້ ພາກທີສອງຂອງໜຶ່ງ ໝາຍຄວາມວ່າມັນເຫຼືອແຕ່ນິ້ວດຽວ ແລ້ວທາງລຸ່ມມາສ່ວນໃຫ້ 2 ນະ ຈະເທົ່າກັບ 1 ສ່ວນ 2. ສະນັ້ນແລ້ວ ຊິນ 30 ອົງສາຈະມີຄ່າເທົ່າກັບ 1 ສ່ວນ 2 ເນາະ. ເຮົາໄດ້ແລ້ວເນາະ. ບາດນີ້ເຮົາຊິມາຫາຄ່າຂອງໂກສ 30 ອົງສາ. ໂກສ 30 ອົງສາເນາະ ສຳລັບໂກສ 30 ອົງສາແມ່ນ ເຮົາກຳນົດແມ່ນຟາກຊ້າຍເນາະ ຟາກຂວາ ຂໍອະໄພນະ ຟາກຂວາມືຂອງເຮົາເປັນຕຳລາໂກສ ແລ້ວມຸມແມ່ນຄືເກົ່ານະ ຄືເກົ່າ ນິ້ວໂປ້ງແມ່ນ 0 ອົງສາຄືເກົ່ານະ. ແລ້ວເຮົາຢາກໄດ້ໂກສ 30 ອົງສາ ແມ່ນເຮົາຫັກນິ້ວຂອງມຸມ 30 ອົງສາລົງມາ ແລ້ວສັງເກດຟາກຂວາມືຂອງເຮົາ ເຫຼືອຈັກນິ້ວ? ສາມນິ້ວແມ່ນບໍ່? ສາມນິ້ວສະແດງວ່າ ເຮົາຂຽນໃສ່ເລີຍນະ ທາງເທິງຕິດຫັກ ສະແດງວ່າພາກທີສອງຂອງສາມສ່ວນໃຫ້ 2. ໄດ້ແລ້ວ ສະແດງວ່າໂກສ 30 ອົງສາເນາະ ຈະໄດ້ພາກທີສອງຂອງສາມສ່ວນໃຫ້ 2 ນະ. ແລ້ວບາດນີ້ເຮົາຢາກໄດ້ຊິນ 45 ອົງສາ ກໍເຮັດຄືເກົ່ານະ. ສັງເກດຟາກຊ້າຍມືຄືເກົ່າເປັນຕຳລາຊິນນະ ຫັກມຸມ 45 ອົງສາລົງມານະ ແລ້ວສັງເກດຟາກຊ້າຍມືເຮົາ ຍັງແຕ່ສອງນິ້ວ ສະແດງວ່າທາງເທິງຕິດຫັກ ສະແດງວ່າ ແລ້ວທາງລຸ່ມຫານໃຫ້ 2 ຈະໄດ້ເປັນພາກທີສອງຂອງ 2 ສ່ວນ 2 ນະ. ໄດ້ແລ້ວ ໂກສຄືເກົ່າ ວິທີການຫາເນາະ ຄ່າຂອງໂກສເນາະ ກໍຄືຟາກຂວາມືເຮົາກຳນົດເປັນຕຳລາໂກສເນາະ ເຮົາຢາກໄດ້ໂກສ 45 ອົງສາ ແມ່ນເຮົາຈະຫັກມຸມ 45 ອົງສາລົງມາເລີຍ. ສັງເກດຟາກຂວາມືຍັງແຕ່ສອງແມ່ນບໍ່? ຍັງແຕ່ສອງນິ້ວ ສະແດງວ່າຈະຕິດພາກທີສອງຂອງ 2 ສ່ວນໃຫ້ 2 ນະ. ບາດນີ້ເຮົາໄດ້ແລ້ວຄຳຕອບເນາະ. ສຳລັບການສາທິດເນາະ ແນະນຳວິທີການຫາຄ່າຂອງຕຳລາແຕ່ລະມິຕິ ໃນການໃຊ້ມືແມ່ນສິ້ນສຸດລົງພຽງເທົ່ານີ້ເນາະ. ຂ້າພະເຈົ້າຫວັງວ່າສຳລັບຄລິບວິດີໂອນີ້ແມ່ນບໍ່ມີປະໂຫຍດຫຼາຍກໍໜ້ອຍເນາະ ສຳລັບນ້ອງໆນັກຮຽນ ນັກສຶກສາ ຫຼືວ່າບຸກຄົນທົ່ວໄປເນາະ. ຖ້າເຫັນວ່າວິດີໂອນີ້ມີຄວາມຈຳເປັນເນາະ ກໍສາມາດກົດຕິດຕາມ ຫຼືວ່າກົດໄລ້ ແລະ ກົດແຊເນາະ ໄດ້ເນາະ. ຂໍຂອບໃຈ.